ຖາມຊ່າງຄູ່ຫູເນາະ ເດ້ ລົດອາການໄຟໂຊແນວນີ້ ໃຜບໍ່ເຮົາດັອກເຕີ ແຕ່ວ່າບາງທີເປີດກໍ ຖ້າວ່າໄຟຕິກທຳງານສະຕາດໄດ້ ໄຟຕິກບໍ່ທຳງານສະຕາດບໍ່ໄດ້ ເປັນບາງເທື່ອນີ້ ໄຟຂຶ້ນໂຊນີ້ເລີຍ. ຖາມຜູ້ຮູ້ເນາະ ຊ່າງຜູ້ຮູ້ ຜູ້ມີປະສົບການ. ຂ້ອຍຫາກໍເຈີເຄສແລກ ເກີດຈາກສາເຫດໃດເນາະ? ຕອນນີ້ໄດ້ຮື້ມາແລ້ວ ມີຂໍ້ສົງໄສເປັນນຳກ້ອງອີໂມມັນແຕກບໍ່ວະ? ກ້ອງສັນຍານຕົວນີ້ບໍ່ ຫຼືວ່າແນວໃດ? ຕົວນີ້ລົດມັນເຄີຍຕຳມານະ ຕຳນີ້ ໜຶ່ງເລີຍ ຕົວນີ້ກະຕຳ ຕົວນີ້ມອດແລ້ວມັນສະຕາດຕິດໄດ້ປົກກະຕິ ແຕ່ຕົວນີ້ມິດສະໝອຍແລ້ວນີ້ ຕົວນີ້ເຮົານຳໝົດເລີຍເນາະ. ໃຜມີປະສົບການມາກະຊ່ວຍແຊບອກແດ່ ຕອນນີ້ປວດຫົວແລ້ວ ສາຍຟືນສາຍໄຟກໍໄປຫາດ.